ໂຄງການພັດທະນາພື້ນຖານໂຄງລ່າງຊົນລະປະທານ ແລະ ພັດທະນາອ່າງໂຕ່ງແບບຍືນຍົງ ມອບເງິນເພື່ອຊື້ວັດຖຸປັດໄຈໃຫ້ແກ່ຊາວກະສິກອນເມືອງນານ ແຂວງຫຼວງພະບາງ. ວັນທີ 6 ພະຈິກ 2024 ນີ້ ຢູ່ທີ່ວັດບ້ານສີບຸນເຮືອງ ໄດ້ມີພິທີມອບເງິນເພື່ອຊື້ວັດຖຸປັດໄຈການຜະລິດກະສິກຳໃຫ້ແກ່ຊາວກະສິກອນເມືອງນານ ຂຶ້ນຢ່າງເປັນທາງການ ໂດຍການເປັນປະທານຮ່ວມຂອງທ່ານ ສັນຍາ ສຸພົນພັກດີ ຫົວໜ້າຂະແໜງຊົນລະປະທານ ຜູ້ປະສານງານໂຄງການຂັ້ນແຂວງ, ທ່ານ ທອງວັນ ໄຊຍະສານ ຕາງໜ້າອົງການອາຫານໂລກປະຈຳພາກເໜືອຂອງປະເທດລາວ, ທ່ານ ຄຳໂກ ສີອຳພອນ ຮອງຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງ, ຜູ້ປະສານງານໂຄງການຂັ້ນເມືອງ, ໂດຍມີຄະນະອົງການປົກຄອງບ້ານ ພ້ອມດ້ວຍປະຊາຊົນຊາວກະສິກອນບ້ານສີບຸນເຮືອງເຂົ້າຮ່ວມ. ຈຸດປະສົງຂອງພິທີໃນຄັ້ງນີ້ກໍເພື່ອໃຫ້ທຶນຊຸກຍູ້ສົ່ງເສີມຊາວກະສິກອນໃນເຂດພື້ນທີ່ທຳການຜະລິດໃນຂອບເຂດຂອງໂຄງການ, ໂດຍສະເພາະແມ່ນຊາວນາເມືອງນ້ຳແສງ ແລະ ເມືອງນ້ຳນານ ເພື່ອເປັນປັດໄຈໃນການຜະລິດ ກໍຄືການປູກການລ້ຽງ ໃຫ້ມີທ່າຂະຫຍາຍຕົວ ແລະ ປັບປຸງຊີວິດການເປັນຢູ່ໃຫ້ດີຂຶ້ນ, ເປັນການແກ້ໄຂຄວາມທຸກຍາກຂອງພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວເມືອງນານ. ເວົ້າລວມ, ເວົ້າສະເພາະກໍຄືບ້ານເປົ້າໝາຍຂອງໂຄງການ, ບັນດາບ້ານທີ່ໄດ້ຮັບທຶນດັ່ງກ່າວມີຈຳນວນທັງໝົດ 17 ບ້ານ, ມີ 941 ຄອບຄົວ. ສະເພາະປະຊາຊົນບ້ານສີບຸນເຮືອງໄດ້ຮັບທຶນທັງໝົດ 85 ຄອບຄົວ. ໃນຈຳນວນ 17 ຄອບຄົວນີ້ ບ້ານສີບຸນເຮືອງມີ 85 ຄອບຄົວ, ບ້ານໂພນ 62 ຄອບຄົວ, ບ້ານໂພນໄຊ 13 ຄອບຄົວ, ບ້ານປາກຄອນ ສີ່ຄອບຄົວ, ບ້ານຫ້ວຍຫຼ້າ ໜຶ່ງຄອບຄົວ, ບ້ານແກ້ວມະນີ 29 ຄອບຄົວ, ບ້ານນາເລົາ 54 ຄອບຄົວ, ບ້ານປ່າເພີ່ມ 16 ຄອບຄົວ, ບ້ານປ່າໄຜ່ 16 ຄອບຄົວ, ບ້ານດອນຕູມ 103 ຄອບຄົວ, ບ້ານນາຝ້າຍ 38 ຄອບຄົວ, ບ້ານທົ່ງພຽງວິໄລ 75 ຄອບຄົວ, ບ້ານສີວິໄລ 53 ຄອບຄົວ, ບ້ານນາເຄິນ 84 ຄອບຄົວ, ບ້ານທາດ 52 ຄອບຄົວ, ບ້ານສີເມືອງຄູນ 109 ຄອບຄົວ ແລະ ບ້ານໂພນຫີນ 20 ຄອບຄົວ, ເຊິ່ງຈະໄດ້ມອບທຶນໃຫ້ແຕ່ລະບ້ານສຳເລັດພາຍໃນເດືອນພະຈິກ 2024 ນີ້. ໂດຍທຶນດັ່ງກ່າວແມ່ນໄດ້ຮັບທຶນຊ່ວຍເຫຼືອລ້າຈາກທະນາຄານພັດທະນາເອເຊຍລີລາ ຫຼື ADB ເປັນຕົວແທນມອບໂດຍຕາງໜ້າອົງການອາຫານໂລກປະຈຳພາກເໜືອຂອງລາວ ຮ່ວມກັບທະນາຄານການຄ້າຕ່າງປະເທດລາວ ໜ່ວຍບໍລິການເມືອງນານ ແລະ ຕົວແທນ. ພາຍຫຼັງທີ່ບັນດາຄະນະປະທານຜັດປ່ຽນກັນມີຄຳເຫັນແລ້ວ, ບັນດາຄອບຄົວເປົ້າໝາຍກໍໄດ້ຕໍ່ຄິວກັນຍື່ນເອກະສານ ກໍຄື ໃຫ້ຕາງໜ້າຄອບຄົວເປົ້າໝາຍນຳເອົາສຳມະໂນຄົວມາຢັ້ງຢືນ ພ້ອມທັງເຊັນມອບຮັບເງິນ. ແຕ່ລະຄອບຄົວໄດ້ຮັບເງິນເທົ່າກັນໃນຈຳນວນ 3,200,000 ກີບຕໍ່ຄອບຄົວ, ເຊິ່ງບັນຍາກາດເຕັມໄປດ້ວຍຄວາມຟົດຟື້ນເບີກບານ, ມ່ວນຊື່ນ, ດີອົກດີໃຈຂອງພໍ່ແມ່ປະຊາຊົນທີ່ໄດ້ຮັບທຶນໃນຄັ້ງນີ້. ພ້ອມນີ້ໂຄງການຍັງໄດ້ໃຫ້ຮູ້ຕື່ມວ່າ ໄລຍະທີສອງ ທາງໂຄງການຈະໄດ້ມອບເງິນຊື້ປັດໄຈການຜະລິດໃຫ້ແກ່ຊາວກະສິກອນເມືອງນານ ໃນເປົ້າໝາຍເກົ່ານີ້ອີກຕື່ມຄັ້ງໜຶ່ງເນາະ ກ່ອນໜ້າການຜະລິດລະດູຝົນປີ 2025 ຈະເລີ່ມຕົ້ນຂຶ້ນ.